ໃນວັນທີ 17 ກຸມພາ 2023 ນີ້, ໜ່ວຍພັກກົມຄຸ້ມຄອງໜີ້ສິນສາທາລະນະ ໄດ້ຈັດພິທີຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ ຈຳນວນສອງສະຫາຍ, ໂດຍການເປັນປະທານຂອງສະຫາຍ ສຸລິວັດ ສຸວັນນະຈູມຄຳ ກຳມະການພັກກະຊວງ, ເລຂາໜ່ວຍພັກກົມຄຸ້ມຄອງໜີ້ສິນສາທາລະນະ, ມີຜູ້ຕາງໜ້າຈາກໜ່ວຍພັກກົມຈັດຕັ້ງ ແລະ ພະນັກງານ, ບັນດາສະຫາຍສະມາຊິກພັກສົມບູນ, ຕາງໜ້າອົງການຈັດຕັ້ງມະຫາຊົນ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີດັ່ງກ່າວໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກກະຊວງການເງິນ ສະບັບເລກທີ 050/ຄປຈ.ກງ ລົງວັນທີ 8 ມັງກອນ 2023 ວ່າດ້ວຍການອະນຸມັດເອົາມະຫາຊົນກ້າວໜ້າເຂົ້າພັກ ປະກອບດ້ວຍ ສະຫາຍ ດວງເດດ ແສນສະສິດ ແລະ ສະຫາຍ ນາງ ມອນແພງ ເທດສີສຸລາດ ເຂົ້າເປັນສະມາຊິກພັກສຳຮອງ ສັງກັດຢູ່ໜ່ວຍພັກກົມຄຸ້ມຄອງໜີ້ສິນສາທາລະນະ. ເມື່ອໄດ້ເຂົ້າເປັນສະມາຊິກພັກແລ້ວ, ຕ້ອງໄດ້ຜ່ານໄລຍະສະໄໝສຳຮອງ 12 ເດືອນ ຕາມກົດລະບຽບພັກ ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນສະມາຊິກພັກສົມບູນ. ໂອກາດດັ່ງກ່າວ, ສະຫາຍ ສຸລິວັດ ສຸວັນນະຈູມຄຳ ກຳມະການພັກກະຊວງ, ເລຂາໜ່ວຍພັກກົມຄຸ້ມຄອງໜີ້ສິນສາທາລະນະ ໄດ້ມີຄຳເຫັນໂອ້ລົມວ່າ ພັກປະຊາຊົນປະຕິວັດລາວ ເປັນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນລາວ, ປົກປ້ອງສິດຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວລາວຜູ້ອອກແຮງງານ ແລະ ຂອງຊາດລາວທັງໝົດ. ສຳລັບສະມາຊິກພັກສຳຮອງທີ່ໄດ້ຮັບການຕົກລົງຈາກຄະນະພັກຂັ້ນເທິງ ແມ່ນເປັນການຝຶກຝົນຫຼໍ່ຫຼອມຕົນເອງຢ່າງຕໍ່ເນື່ອງ, ຊຶ່ງພາຍຫຼັງໄດ້ເຂົ້າເປັນສະມາຊິກພັກສຳຮອງໃນອົງການຈັດຕັ້ງຂອງພັກແລ້ວ, ຕ້ອງໄດ້ຄົ້ນຄວ້າ, ເຊື່ອມຊຶມ, ກຳແໜ້ນກົດລະບຽບຂອງພັກສະໄໝທີ 11 ໃຫ້ລະອຽດເລິກເຊິ່ງ, ກຳໃຫ້ໄດ້ຫ້າຫຼັກການ, ສາມທິດນຳ, ສິດໜ້າທີ່, ພັນທະ, ຜົນປະໂຫຍດ ແລະ ຂໍ້ຫ້າມຂອງສະມາຊິກພັກ ເພື່ອໃຫ້ກາຍເປັນສະມາຊິກພັກຜູ້ດີເດັ່ນ, ມີຄວາມກ້າວໜ້າ, ເປັນກຳລັງແຮງເພີ່ມໃຫ້ອົງການຈັດຕັ້ງຂອງພັກ ເພື່ອພ້ອມກັນຈັດຕັ້ງປະຕິບັດໜ້າທີ່ວິຊາສະເພາະຕາມການມອບໝາຍຂອງຂັ້ນເທິງຢ່າງມີປະສິດທິພາບ ແລະ ປະສິດທິຜົນສູງ.